ອນນີ້ຖືວ່າລາຄາບິດຄອຍກຳລັງດີເລີຍ ຫຼັງຈາກທີ່ພຸ່ງໄປເກືອບແສນແລ້ວ ລົງມາທີ່ 80,000 ອີກ. ເພາະສະນັ້ນເປັນຊ່ວງທີ່ວ່າເຮົາຄວນທີ່ຈະເຂົ້າຊື້ ເພື່ອວ່າໂອກາດທີ່ວ່າມັນຈະພຸ່ງຂຶ້ນໄປແສນກໍມີ. ສຳລັບຜູ້ທີ່ຍັງບໍ່ມີ Binance ກໍສາມາດຊື້ຢູ່ໃນໂບຣກເກີ BX Trade ກໍໄດ້. ແຕ່ວ່າຜູ້ທີ່ມີຢູ່ Binance ແລ້ວກໍສາມາດຊື້ຢູ່ Binance ກໍໄດ້. ມີຄລິບທີ່ຈະມາຊື້ຢູ່ທີ່ Binance ເພີ່ມອີກຈັກເລັກຈັກນ້ອຍເນາະ ຈະມີວິທີການຊື້ແນວໃດ ມາເບິ່ງກັນ. ກ່ອນອື່ນເຮົາເຂົ້າມາທີ່ໂບຣກເກີ Binance ກ່ອນ. ເຂົ້າມາແລ້ວເຮົາຈະເຫັນໜ້າຫຼັກຕົວນີ້ເນາະ ເຫັນໜ້າຫຼັກ. ອັນນີ້ຈະເປັນລາຄາຂອງຫຼຽນຕ່າງໆ ເຮົາສົນໃຈຫຼຽນໃດ ຫຼືວ່າເຮົາສາມາດເສີດຢູ່ນີ້ກໍໄດ້ເນາະ. ແຕ່ວ່າຕອນນີ້ເຮົາຈະຊື້ບິດຄອຍເທົ່ານັ້ນ. ຕອນນີ້ລາຄາຢູ່ທີ່ 80,000 ປາຍ ລາຄາກຳລັງລົງເລີຍ. ເພາະສະນັ້ນໂອກາດທີ່ວ່າເຮົາຈະເຂົ້າຊື້ກໍໄດ້ເລີຍ. ແລ້ວຄລິກມາທີ່ຊັບສິນເນາະ ຊັບສິນແລ້ວ ເຮົາກົດມາທີ່ເງິນທຶນນີ້ເລີຍ. ເຮົາມາເບິ່ງເງິນທຶນຂອງເຮົາກ່ອນວ່າມີເທົ່າໃດ. ຕອນນີ້ມີ 105.51 ຕ້ອງໄດ້ໂອນໄປທີ່ສະປອດກ່ອນ ກໍຄືກົດການໂອນນີ້ເນາະ ກົດການໂອນ ມາເລືອກ USDT ຢູ່ນີ້ ຄລິກເຂົ້າໄປລູກສອນໜຶ່ງຄັ້ງ ຄລິກເອົາ USDT ກົດສູງສຸດນີ້ເລີຍ ເອົາໂອນໄປໝົດເລີຍ ແລ້ວກົດການຢືນຢັນການໂອນ. ໂອເຄ ຕົກລົງ. ກົດທີ່ເບິ່ງທີ່ສະປອດນີ້ເນາະ ຕອນນີ້ເນາະ ໂອນມາທີ່ສະປອດແລ້ວຮຽບຮ້ອຍ. ຣີເຟຣຊຄັ້ງໜຶ່ງກໍໄດ້. ຕອນນີ້ຫຼຽນມາທີ່ສະປອດແລ້ວ ເຮົາສາມາດເອົາໄປຊື້ຫຼຽນຕ່າງໆໄດ້ເລີຍ. ມື້ນີ້ຖືວ່າຈະຊື້ບິດຄອຍທີ່ 105 ຫຼຽນເນາະ. ກົດມາທີ່ການຊື້ຂາຍ ມັນຈະມີສອງວິທີເນາະ. ວິທີທີໜຶ່ງກໍຄືເຮົາສາມາດປ່ຽນໄດ້ເລີຍ ຈາກຫຼຽນ USDT ມາເປັນ BTC ເລີຍ. ວິທີທີສອງ ເຮົາສາມາດມາທີ່ສະປອດນີ້ ກໍຄືການຕັ້ງຊື້ຕັ້ງຂາຍ. ໂອເຄ ກົດມາໃຫ້ເບິ່ງ. ອັນນີ້ເຮົາຈະສາມາດຕັ້ງຊື້ຕັ້ງຂາຍໄດ້ເນາະ. ເຮົາຈະຕັ້ງຊື້ໃນລາຄາເທົ່າໃດ? ອັນນີ້ຈະເປັນລາຄາແບບຣຽວທາມເນາະ ຣຽວທາມ ລາຄາປັດຈຸບັນເລີຍ ລາຄາປັດຈຸບັນ. ຫຼືວ່າອັນນີ້ຊື້ເນາະ ຕອນນີ້ມັນຂາຍເນາະ ຕອນນີ້ຂາຍ ເຮົາຈະຕັ້ງຂາຍເທົ່າໃດ? ນີ້ຊື້ ແລ້ວເຮົາຍັງບໍ່ຊື້ຕອນນີ້ ເຮົາຢາກຊື້ຕອນລາຄາ 70,000 ກໍໄດ້ຄືກັນ ຫຼືວ່າເຮົາຈະຊື້ໃນລາຄານີ້ກໍໄດ້ຄືກັນ ຫຼືວ່າຈະເອົາຊື້ແບບລາຄາຣຽວທາມເລີຍກໍໄດ້ຄືກັນ. ມີແຕ່ກົດແມັກເລີຍ ນະ ກົດແມັກແລ້ວມັນກໍຈະທຳການເບິ່ງຕົວຢ່າງເນາະ. ນະ ຖ້າວ່າເຮົາກົດຢືນຢັນນີ້ ມັນກໍຈະສາມາດປ່ຽນເປັນ BTC ເລີຍເນາະ ປ່ຽນເປັນ BTC ເລີຍ. ອັນນີ້ງ່າຍທີ່ສຸດເລີຍເນາະ. ກົດຢືນຢັນນີ້ມັນກໍສາມາດປ່ຽນເປັນຈາກ 105 USDT ມັນກໍຈະເປັນໄດ້ທີ່ BTC 0.0012 BTC ເນາະ. ໂອເຄ ແຕ່ວ່າເຮົາຈະມາຕັ້ງຂາຍເນາະ ກົດທີ່ສະປອດນີ້ເລີຍ ທີ່ສະປອດນີ້ເລີຍ. ໂອເຄ ຕອນນີ້ລາຄາຢູ່ທີ່ເນາະ ອັນນີ້ສາມາດລາກມາ ເຮົາຈະຊື້ເຄິ່ງໜຶ່ງ ຫຼືວ່າຈະຊື້ທັງໝົດກໍໄດ້ຄືກັນເນາະ. ກົດມາທັງໝົດເລີຍກໍໄດ້. ອັນນີ້ກໍຈະໄດ້ທີ່ 0.0012 BTC ເນາະ. ໂອເຄ ຖ້າວ່າລາຄາມັນລົງ ເຮົາກໍສາມາດຕັ້ງລາຄາຢູ່ນີ້ໄດ້ເດ້. ເຮົາຈະຊື້ໃນລາຄາເທົ່າໃດ? 87,100 ບໍ່? ໂອເຄ 87,100 ກໍໄດ້ຄືກັນໄດ້ເນາະ ຖ້າວ່າມັນລົງ ແຕ່ວ່າມັນຕ້ອງລົງຫຼຸດນີ້ໜ້ອຍໜຶ່ງ ມັນຈັ່ງສາມາດຊື້ໄດ້ເນາະ. ໂອເຄເດ້ ຕອນນີ້ມັນລົງ ເຮົາກໍ 085 ມາ ເຮົາກໍຊື້ໄປເລີຍເນາະ ຊື້ໄປເລີຍ. ໂອເຄນະ ຕອນນີ້ຖືວ່າຊື້ສຳເລັດແລ້ວ. ເຮົາຕ້ອງໄດ້ຕັ້ງສູງກວ່ານີ້ອັນໜ້ອຍໜຶ່ງ ມັນຈັ່ງຊື້ໄດ້ເນາະ. ໂອເຄ ເຮົາມາກວດເບິ່ງເລີຍວ່າຊັບສິນຂອງເຮົາມີແລ້ວບໍ່. ເຮົາຊື້ BTC ໄປເນາະເມື່ອກີ້ເນາະ ກົດທີ່ຊັບສິນນີ້. ໂອເຄ ມາກົດທີ່ສະປອດນີ້ເນາະ ເຮົາຊື້ໄປເມື່ອກີ້ເນາະ ນະ 0.0012 105 USDT ນະ 105. ແຕ່ວ່າມັນຈະບໍ່ຊື້ໃຫ້ໝົດເນຍ ມັນຈະຊື້ໃຫ້ໄດ້ ມັນຈະຈົ່ງອັນນີ້ເຫຼືອໄວ້ໜ້ອຍໜຶ່ງນະ. ພຽງແຕ່ເທົ່ານີ້ເນາະ ການຊື້ບິດຄອຍກໍຖືວ່າສຳເລັດແລ້ວ ງ່າຍໆເລີຍ. 105 USDT ມັນຈະ .51 ເນາະເມື່ອກີ້ ອັນນີ້ຈະຊື້ໄດ້ 105.47 ນະ ມັນຈະລົບຄ່າທຳນຽມຫຍັງແດ່ ແລ້ວກະມີສ່ວນເຫຼືອໄວ້ເດ້ນະ. ສ່ວນຫຼາຍມັນ ຖ້າວ່າເຮົາກົດ ມັນຈະມີຄ່າສ່ວນຫຼຸດຄ່າທຳນຽມໄດ້ກະໄດ້ເນາະ. ສ່ວນຫຼຸດຄ່າທຳນຽມກໍຄືເຮົາກົດອັນສະໝັກຜ່ານລິງທີ່ວ່າເຂົາປັບຄ່າສ່ວນຫຼຸດເນາະ. ກໍຖືວ່າງ່າຍໆເລີຍໃນການຊື້ບິດຄອຍຢູ່ໃນໂບຣກເກີຂອງ Binance ງ່າຍໆເນາະ ຫຼືວ່າເຮົາຈະຊື້ຫຼຽນອື່ນໆກໍໄດ້ເນາະ. ອັນນີ້ຈະເປັນເສດຫຼຽນນະ ໄດ້ທຸກຫຼຽນເນາະ ທີ່ວ່າເຮົາສາມາດຊື້ຢູ່ນີ້ໄດ້ ເປັນຮ້ອຍເປັນພັນເປັນໝື່ນລະ ນັບບໍ່ຖ້ວນລະຫຼຽນເນາະ ນັບບໍ່ຖ້ວນ. ສາມາດຊື້ໄດ້ເລີຍ ສຶກສາເບິ່ງແລ້ວກໍສາມາດຊື້ໄດ້ເລີຍ. ໂອເຄ ມາ ຫຼາຍເນາະ. ອັນນີ້ກໍຖືວ່າເປັນການຊື້ລົງທຶນທາງດ້ານຄຣິບໂຕເນາະ ອັນນີ້ຖືວ່າ